ສະບາຍດີພີ່ນ້ອງ ມື້ນີ້ກໍວັນທີ 20 ແລ້ວເດ້ພີ່ນ້ອງ ວັນທີ 20 ເດືອນ 4 ຫຼັງສົງການ ປີ 2026. ມື້ນີ້ກໍໄດ້ມີໂອກາດມາຖ່າຍວິວ ຖ່າຍທຳມະຊາດ ແຫຼ່ງທ່ອງທ່ຽວເຂດບ້ານໜອງບົວທາ ເມືອງສອງຄອນ ແຂວງສະຫວັນນະເຂດເນາະ. ກໍເປັນຈຸດໜຶ່ງທີ່ພີ່ນ້ອງປະຊາຊົນເຂົາເຈົ້າມາຫຼິ້ນມາທ່ຽວ ອັນບ່ອນນີ້ເນາະ ກໍຊິເປັນທຳມະຊາດກາງລຳນ້ຳຂອງ ແລະ ລິມຕະພັງໂຂງເນາະ ລິມຕະພັງຂອງບ້ານຊ່າງທ້າວແຫຼະ ຊິເປັນອັນດ້ານໃນຖ້ຳ ອັນນີ້ດ້ານລ່າງ ດ້ານລຸ່ມເນາະ ເວົ້າແບບ ອັນນັ້ນກໍຢູ່ຂ້າງລ່າງ. ມື້ກ່ອນຊ່າງທ້າວຖ່າຍຢູ່ເທິງລິມຕະພັງ ມື້ນີ້ໄດ້ມີໂອກາດມາຖ່າຍຕາມໃນຖ້ຳ ຕາມຮ່ອມຫີນ ເອົາແບບງ່າຍໆ ກະຊິປະມານນີ້ເນາະພີ່ນ້ອງເນາະ ປະມານນີ້ລະ. ນີ້ ອັນນີ້ຊິເປັນປ່ອງອອກໄປ. ໃຜຢາກມາຫຼິ້ນມາທ່ຽວ ມາຊົມທຳມະຊາດ ມາຜ່ອນຄາຍເນາະ ກະມາໄດ້ເດີ. ຊິເປັນສົງການບໍ່ ຫຼືວ່າຫຼັງສົງການ ມາຍາມໃດກະໄດ້ເນາະ ທຳມະຊາດສວຍສົດງົດງາມ ຕາມທ້ອງເລື່ອງ ກະຊິປະມານນີ້ເນາະພີ່ນ້ອງເນາະ. ດຽວເຮົາຊິພາຍ່າງເບິ່ງຮອບໆ. ໂຕນີ້ຊິເປັນຫີນແຕກເຄິ່ງພີ່ນ້ອງ ຫີນແຕກ ນີ້ຫີນສອງກ້ອນມັນຍາວອອກຈາກກັນ ກ້ອນໃຫຍ່ສູງ ສູງແຮງພີ່ນ້ອງ ເປັນຜາຫີນ ເປັນລັກສະນະແຕກອອກຈາກກັນ ປະມານນີ້. ໂຕນີ້ກໍຊິເປັນກົກໄມ້ລຳແຊງ ໃນບ້ານນີ້ເຂົາເຈົ້າເອີ້ນວ່າກົກໄມ້ລຳແຊງ ເປັນລັກສະນະໄມ້ເປືອກກ້ຽງ. ເປັນໄມ້ເກີດຢູ່ໃນຕາມລຳນ້ຳຂອງ ທີ່ສາມາດທົນແດດ ແລະກະທົນຝົນ ທົນນ້ຳ ແລ້ງກະບໍ່ຕາຍ ຖ້ວມກະບໍ່ຕາຍ ເປັນໄມ້ຊະນິດໜຶ່ງທີ່ມີຄວາມທົນທານຕໍ່ສະພາບອາກາດທີ່ສຸດ. ຍາມນ້ຳຂອງຂຶ້ນຫຼາຍນີ້ ມັນຊິຖ້ວມໝົດເລີຍ ໄມ້ລຳແຊງນີ້ ຖ້ວມໝົດເລີຍ. ຫີນສູງໆທີ່ແນມເຫັນນີ້ກໍຖ້ວມໝົດເລີຍ. ນີ້ຫີນກ້ອນໃຫຍ່ໆ ນ້ຳນີ້ຖ້ວມໝົດເລີຍເດີພີ່ນ້ອງ. ຈັກລາຍຕາ. ດຽວເຮົາພາຍ່າງເບິ່ງຮອບໆ ບັນຍາກາດ. ເພິ່ນກໍຊິມີຖ້ຳເນາະ ເປັນຖ້ຳ ເປັນຮ່ອມ ເປັນຫີນ. ບິ່ງໄປນຳກັນເນາະ ຊົມໄປນຳກັນ ພາບບັນລະຍາຍໄປນຳກັນ ໃຫ້ພາບບັນລະຍາຍໄປນຳກັນ ວ່າເພິ່ນເປັນຈັ່ງໃດ. ພີ່ນ້ອງເອີຍ ຕົ້ນໄມ້ສູງໆນີ້ ຕົ້ນໄມ້ໂຕນີ້ກໍຊິປະມານຢູ່ 30 ແມັດ ໜ້າຊິໄດ້. ແຕ່ນ້ຳຂອງສາມາດຖ້ວມໄດ້ໃນຍາມນ້ຳມາກ ຍາມຝົນ. ໂອ້ໂຫ ນະ. ປະມານນີ້ເນາະ ພີ່ນ້ອງເນາະ. ແຫຼ່ງທ່ອງທ່ຽວ ເປັນແຫຼ່ງທ່ອງທ່ຽວ ກົງພະນັງ ສ້າງໜັງ. ອຸ້ຍ. ອຶບ. ອຶບ. ອັນນີ້ກົກໝາກຫວ້າພີ່ນ້ອງ ກົກໝາກຫວ້າ ໝາກຫວ້ານ້ຳ. ເພິ່ນນີ້ກໍທົນແດດທົນຝົນຄືກັນ ທົນອາກາດແລ້ງເນາະ. ເພິ່ນຊິເກີດຕາມຫີນ ເກີດຕາມຫີນ. ແຕ່ວ່າຍາມນ້ຳຖ້ວມ ນ້ຳກໍສາມາດຖ້ວມເພິ່ນໄດ້ ແຕ່ວ່າເພິ່ນບໍ່ຕາຍເດ້ພີ່ນ້ອງ. ເດ້ນີ້ ອັນນີ້ຊິເປັນໝາກຂອງເພິ່ນ ນີ້ໝາກຫວ້າ ກິນໄດ້ພີ່ນ້ອງ ກິນໄດ້ ເປັນໝາກຫວ້ານ້ຳພີ່ນ້ອງ ຫວ້ານ້ຳ. ຕົວນັ້ນຊິເປັນຊ້າງນັ່ງພີ່ນ້ອງ ຊ້າງນັ່ງຢູ່ເທິງຫີນ ຊ້າງນັ່ງ ນີ້ໆ ຊ້າງນັ່ງທີ່ຕໍ່ຈາກຄລິບຂອງມື້ກ່ອນ ທີ່ຊ່າງທ້າວຖ່າຍຢູ່ເທິງລິມຕະພັງນະ. ອັນນີ້ຊິຢູ່ຊັ້ນລ່າງເນາະ. ປະມານນີ້ເນາະພີ່ນ້ອງເນາະ. ດຽວຄລິບໜ້າຊິພາ ມີໂອກາດຊິພາເບິ່ງພາຊົມອີກ ຍັງມີອີກຫຼາຍໝ່ອງຫຼາຍບ່ອນ ທີ່ເປັນທຳມະຊາດສວຍສົດງົດງາມຕາມທ້ອງເລື່ອງຂອງບ້ານເຮົາ ກໍປະມານນີ້ເນາະ. ພີ່ນ້ອງຂໍຈົບຄລິບສ່ຳນີ້ເນາະ. ຄລິບໜ້າຈັ່ງວ່າກັນໃໝ່. ຈົບຄລິບສ່ຳນີ້ເດີພີ່ນ້ອງເດີ ສະບາຍດີ.